ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຂ້າພະເຈົ້າຢາກຈະບອກ ແລະ ກໍເລົ່າໃຫ້ທຸກທ່ານໄດ້ຮັບຟັງນຳກັນວ່າ ຜົນກະທົບທີ່ເກີດຂຶ້ນຈາກສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ ລະຫວ່າງຢູໂຣບບວກກັບສະຫະລັດອາເມລິກາ ແລະ ຣັດເຊຍນັ້ນ ແມ່ນໃຜໄດ້ຮັບຜົນກະທົບຫຼາຍກວ່າກັນ, ໂດຍສະເພາະແມ່ນຜົນກະທົບດ້ານລົບ. ນັບຕັ້ງແຕ່ສົງຄາມລະຫວ່າງຣັດເຊຍກັບຢູເຄຣນເລີ່ມຕົ້ນຂຶ້ນໃນປີ 2022 ທີ່ຜ່ານມານັ້ນ, ຣັດເຊຍກໍໄດ້ຮັບຜົນກະທົບທາງດ້ານເສດຖະກິດຢ່າງໜັກໜ່ວງ, ໂດຍສະເພາະແມ່ນການອ່ອນຄ່າຂອງເງິນຣູເບິນຣັດເຊຍນັ້ນຕົກລົງໄປທີ່ 68%. ພ້ອມກັນນັ້ນ, ພາກການສົ່ງອອກດ້ານຕ່າງໆ, ໂດຍສະເພາະແມ່ນພະລັງງານນັ້ນ ກໍໄດ້ຮັບຜົນກະທົບຢ່າງໜັກໜ່ວງໃນຊ່ວງເວລານັ້ນ, ໂດຍສະເພາະແມ່ນນ້ຳມັນ ແລະ ອາຍແກັສເປັນຕົ້ນ. ຂະນະດຽວກັນ, ຊາດຕາເວັນຕົກທີ່ນຳໂດຍສະຫະລັດອາເມລິກາ ແລະ ຢູໂຣບນັ້ນ ກໍໄດ້ຍຶດ ແລະ ແຊ່ແຂງຊັບສິນຂອງຣັດເຊຍທີ່ຢູ່ຕ່າງປະເທດນັ້ນ ບໍ່ໃຫ້ສາມາດເຄື່ອນໄຫວ ຫຼືວ່າທຳກິດຈະກຳທາງດ້ານເສດຖະກິດໄດ້. ມາດຕະການຄວ່ຳບາດທີ່ໜັກໜ່ວງຂອງພວກເຂົາ ເຮັດໃຫ້ເສດຖະກິດຂອງຣັດເຊຍໃນເບື້ອງຕົ້ນນັ້ນ ແມ່ນໄດ້ຮັບຜົນກະທົບໜັກໜ່ວງຫຼາຍສົມຄວນ. ແຕ່ດ້ວຍຄວາມພ້ອມ ແລະ ການກະກຽມຄວາມພ້ອມຂອງຣັດເຊຍມາເປັນທົດສະວັດ ແລະ ຈາກຄວາມຮັກຊາດຂອງຊາວຣັດເຊຍ, ໂດຍສະເພາະແມ່ນປະທານາທິບໍດີ ວລາດີເມຍ ປູຕິນ ຂອງຣັດເຊຍນັ້ນ, ເຊິ່ງເປັນຜູ້ນຳທີ່ມີຄວາມສະຫຼາດ ແລະ ມີຄວາມສາມາດ, ເປັນຜູ້ນຳທີ່ມີຄວາມເຂັ້ມແຂງ, ມີທັງບຸນ ແລະ ບູ້, ບວກກັບຄວາມຮັກຊາດອັນດູດດື່ມຂອງທ່ານເອງ, ຈຶ່ງສາມາດນຳພາປະເທດຣັດເຊຍ ຫຼືວ່າສະຫະພັນຣັດເຊຍນັ້ນ ອອກຈາກວິກິດການໃນຄັ້ງນັ້ນໄດ້. ສິ່ງທີ່ມັນເກີດຂຶ້ນນັ້ນ ກໍລ້ວນແລ້ວແຕ່ເກີດຂຶ້ນມາຈາກການກະທຳ ແລະ ນ້ຳມືຂອງຊາດຕາເວັນຕົກທີ່ຮ່ວມຫົວກັນ, ເຊິ່ງຍາມໃດເວລາໃດ ພວກເຂົາກໍມີຈຸດປະສົງມ້າງເພທຳລາຍ ແລະ ຕ້ອງການໂຄ່ນລົ້ມລະບອບການປົກຄອງຂອງຣັດເຊຍລົງໃຫ້ໄດ້. ເຫດຜົນກໍພຽງເພາະຣັດເຊຍນັ້ນໄດ້ກາຍເປັນກ້າງຂວາງຄໍຕອນໃຫຍ່ສຳລັບພວກເຂົາ ໃນການຂະຫຍາຍອານາເຂດ, ຂະຫຍາຍອຳນາດ, ຍຶດຄອງຊັບສົມບັດ, ປຸ້ນສະດົມຊັບພະຍາກອນຂອງຊາດອື່ນແບບບໍ່ຄຳນຶງ ຫຼືວ່າບໍ່ເຄົາລົບກົດໝາຍລະຫວ່າງປະເທດແມ້ແຕ່ໜ້ອຍດຽວ. ມາຮອດປີ 2025 ນີ້, ຂະໜາດເສດຖະກິດຂອງຣັດເຊຍແມ່ນຕິດຢູ່ໃນອັນດັບ 4 ຂອງໂລກ. ຂະໜາດເສດຖະກິດຂອງຣັດເຊຍຂະຫຍາຍຕົວສະເລ່ຍ 4.1%, ມີການຂະຫຍາຍໂຕຢ່າງຕໍ່ເນື່ອງ. ອັດຕາເງິນເຟີ້ຢູ່ໃນລະດັບ 6 ຫາ 7%. ທຽບກັບຕອນສົງຄາມເລີ່ມຕົ້ນໃນປີ 2022 ນັ້ນ ແມ່ນຫຼຸດໂຕນກັນຫຼາຍກ່ຽວກັບອັດຕາເງິນເຟີ້, ເພາະໃນໄລຍະນັ້ນອັດຕາເງິນເຟີ້ຂອງຣັດເຊຍນັ້ນຖີບໂຕຂຶ້ນໄປສູງເຖິງ 68%. ສຳລັບໜີ້ສາທາລະນະຂອງຣັດເຊຍນັ້ນມີພຽງ 15 ຫາ 20% ເທົ່ານັ້ນ, ອັນນີ້ອີງຕາມການປະເມີນຂອງທະນາຄານໂລກ. ສ່ວນວ່າໄຟວ່າງງານຂອງຄົນຣັດເຊຍນັ້ນມີພຽງ 2.2% ເທົ່ານັ້ນ. ນອກຈາກລະບົບເສດຖະກິດຂອງຣັດເຊຍຈະມີຄວາມເຂັ້ມແຂງ ແລະ ຂະຫຍາຍໂຕແລ້ວ, ມັນຍັງສວນທາງກັນກັບການຄວ່ຳບາດຂອງຊາດຕາເວັນຕົກອີກຕ່າງຫາກ. ແລະ ກໍຕ້ອງບອກວ່າການທີ່ຣັດເຊຍເຮັດໄດ້ແນວນັ້ນກໍເພາະວ່າ ຍ້ອນຣັດເຊຍນັ້ນສາມາດເພິ່ງພາຕົນເອງ, ກຸ້ມຕົນເອງໃນຫຼາຍໆດ້ານ, ບໍ່ວ່າຈະເປັນດ້ານສະບຽງອາຫານ, ສິ່ງຂອງຮັບໃຊ້ປະຈຳວັນ, ດ້ານພະລັງງານ, ຣັດເຊຍແມ່ນສາມາດເພິ່ງພາຕົນເອງ ແລະ ກຸ້ມຕົນເອງໄດ້ທັງນັ້ນ. ທີ່ສຳຄັນ, ຄົນຣັດເຊຍ ແລະ ຜູ້ນຳຣັດເຊຍທີ່ຊື່ວ່າ ວລາດີເມຍ ປູຕິນ ນັ້ນ ມີຈິດໃຈຮັກຊາດ, ຮັກບ້ານເກີດເມືອງນອນ ແລະ ມີເລືອດນັກສູ້ມາຕັ້ງແຕ່ບັນພະບຸລຸດແລ້ວ, ທ່ານຜູ້ຊົມ. ເພາະສະນັ້ນຈຶ່ງສາມາດເອົາຊະນະແຜນຮ້າຍຂອງຊາດຕາເວັນຕົກໄດ້ຢ່າງສະບາຍນັ້ນເອງ, ທ່ານຜູ້ຊົມ. ສ່ວນວ່າຢູໂຣບນັ້ນ, ເວລານີ້ເສດຖະກິດຂອງພວກເຂົານັ້ນກໍມີການຖົດຖອຍ ແລະ ຕ່າງກັບເສດຖະກິດຂອງຣັດເຊຍຢ່າງສິ້ນເຊີງ. ເສດຖະກິດຂອງຊາດຢູໂຣບໃນເວລານີ້ນັ້ນກໍກຳລັງດິ່ງເຫວຢູ່, ຄ້າຍໆກັບວ່າບາບໄຫຼເວນທັນນັ້ນເອງ, ທ່ານຜູ້ຊົມ. ສະບາຍດີ.